ຊ່ວງນີ້ເຮົາບໍ່ໄດ້ໃຊ້ ກະທະໃຫຍ່ ບໍ່ໄດ້ໃຊ້ເຕົາໃຫຍ່ ເຮົາໃຊ້ເຕົານ້ອຍເອົາແມ່ນບໍ່? ນ້ຳມັນກຳລັງເດືອດຮ້ອນໆ ແລ້ວຕອນນີ້ເຮົາຈະເອົາລົງລະ ຈະເປັນແບບນີ້ ເອົາມາປາດລົງ ເອົາມາຫຍັງ ໃຫ້ນ້ຳມັນກັບໃຫ້ມັນສະເໝີກັນ ເຮົາກໍຈະໃຊ້ວິທີການທອດ ໃຊ້ໄຟແຮງເລີຍ ໃຊ້ໄຟແຮງ ທອດມັນຈົນໃຫ້ມັນເຫຼືອງໜ້ອຍໜຶ່ງ ໃຫ້ມັນເຫຼືອງ ເຫຼືອງໄດ້ເຄິ່ງທາງ ເຮົາຈະເອົາອອກມາໄວ້ກ່ອນ ເຮົາຈະເອົາອອກມາໄວ້ນະ ເວລາເຮົາຈະໃຊ້ ເຮົາກໍຈະທອດອີກເທື່ອໜຶ່ງ ກໍຄືແບບນີ້ແຫຼະ ຕອນນີ້ກໍຄືຂັ້ນຕອນ ຄືຈົບລະ ໃນການທຳແໜມເຂົ້າ ບາດນີ້ເຮົາຈະໃສ່ເຄື່ອງປະກອບອື່ນໆ ຕອນເຮົາຈະໃຊ້ ຕອນທີ່ເຮົາຈະເຮັດຂາຍ ຫຼືວ່າຕອນທີ່ເຮົາຈະເຮັດກິນ ຕອນເຮົາກໍມາທອດອີກເທື່ອໜຶ່ງ ເຮົາສາມາດປະໃຫ້ມັນເຢັນໄວ້ໄດ້ ຕາມສະດວກທີ່ວ່າເຮົາຈະເກັບໄວ້ ຮັກສາໄວ້ ແລະ ຕອນນັ້ນເຮົາກໍຈະມີການປະກອບ ເຄື່ອງທີ່ສຸກແລ້ວຫັ້ນ ຢຳແໜມເຂົ້າຕ່າງຫາກ ແລ້ວກໍມາທອດອີກເທື່ອໜຶ່ງ ເພື່ອໃຫ້ສຸກໃຫ້ກອບ ໃຫ້ເຫຼືອງເຂັ້ມ ມັນກໍຈະເກືອບຈະໄດ້ລະ ນີ້ ມັນກໍຈະເປັນໃນໜ້າຕາ ມັນຈະເປັນແບບນີ້ ຖືວ່າໄດ້ລະໄດ໋ນີ້ນະ. ເອົາ ຂັ້ນຕອນນີ້ຖືວ່າຈົບເນາະ ການທຳແໜມເຂົ້າ ແລ້ວຕໍ່ໄປເຮົາກໍຈະຄ່ອຍ ຮອດຕອນຍຳນັ້ນກໍບໍ່ມີບັນຫາຫຍັງ ເຮົາຫ້າງເຄື່ອງໄວ້ຮຽບຮ້ອຍ. ເອົາ ແລ້ວເຮົາກໍລົງມາທອດອີກເທື່ອໜຶ່ງ. ໂອເຄ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ.